ໃນວັນທີ 18 ມິຖຸນາ 2025 ທີ່ກະຊວງແຜນການ ແລະ ການລົງທຶນ ໄດ້ມີພິທີປະກາດການຈັດຕັ້ງພາຍຫຼັງໂຮມກະຊວງແຜນການ ແລະ ການລົງທຶນ ເຂົ້າກັບກະຊວງການເງິນ ເອີ້ນວ່າກະຊວງການເງິນ ໂດຍການເປັນປະທານຂອງສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີສະຫາຍ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ພ້ອມດ້ວຍຄະນະ, ຄະນະກົມ ແລະ ພະແນກການກ່ຽວຂ້ອງເຂົ້າຮ່ວມ. ໂອກາດດັ່ງກ່າວ, ສະຫາຍ ສຸກຄຳເພັດ ເຮືອງບຸດສີ ຮອງປະທານກວດກາສູນກາງພັກ ໄດ້ຕາງໜ້າຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງ ຜ່ານຄຳສັ່ງວ່າດ້ວຍການຍົກຍ້າຍເລຂາຄະນະພັກ, ລັດຖະດຳລັດວ່າດ້ວຍການຍົກຍ້າຍລັດຖະມົນຕີ, ມະຕິວ່າດ້ວຍການແຕ່ງຕັ້ງເລຂາຄະນະພັກ, ລັດຖະດຳລັດວ່າດ້ວຍການແຕ່ງຕັ້ງລັດຖະມົນຕີ, ມະຕິວ່າດ້ວຍການສ້າງຕັ້ງອົງຄະນະພັກຊຸດໃໝ່ ແລະ ຜ່ານແຈ້ງການຂອງຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງ ແລະ ນິຕິກຳ, ເຊິ່ງກົມການເມືອງສູນກາງພັກ ຕົກລົງແຕ່ງຕັ້ງສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ ເປັນເລຂາຄະນະບໍລິຫານງານພັກກະຊວງການເງິນ, ປະທານປະເທດອອກລັດຖະດຳລັດສະບັບເລກທີ 099/ປປທ ລົງວັນທີ 13 ມິຖຸນາ 2025 ແຕ່ງຕັ້ງທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ ເປັນລັດຖະມົນຕີກະຊວງການເງິນ. ຄຳສັ່ງຂອງຄະນະເລຂາທິການສູນກາງພັກ ສະບັບເລກທີ 535/ຄລສພ ລົງວັນທີ 12 ມິຖຸນາ 2025 ວ່າດ້ວຍການຍົກເລີກອົງຄະນະພັກກະຊວງການເງິນ ແລະ ອົງຄະນະພັກກະຊວງແຜນການ ແລະ ການລົງທຶນ. ຄະນະເລຂາທິການສູນກາງພັກເຫັນດີໂຮມເອົາການຈັດຕັ້ງຮາກຖານພັກ, ຈຳນວນສະມາຊິກພັກຂອງອົງຄະນະພັກກະຊວງການເງິນ ແລະ ອົງຄະນະພັກກະຊວງແຜນການ ແລະ ການລົງທຶນ ສ້າງຕັ້ງເປັນອົງຄະນະພັກກະຊວງການເງິນ. ຄະນະເລຂາທິການສູນກາງພັກອອກມະຕິຕົກລົງສະບັບເລກທີ 549/ຄລສພ ລົງວັນທີ 13 ມິຖຸນາ 2025 ວ່າດ້ວຍການສ້າງຕັ້ງອົງຄະນະພັກກະຊວງການເງິນ. ຄະນະເລຂາທິການສູນກາງພັກຕົກລົງເຫັນດີບົ່ງຕົວແຕ່ງຕັ້ງຄະນະບໍລິຫານງານພັກກະຊວງການເງິນ ປະກອບມີເກົ້າສະຫາຍ, ຍິງສອງສະຫາຍ, ເຊິ່ງມີລາຍລະອຽດດັ່ງນີ້. ສະຫາຍ ສັນຕິພາບ ພົມວິຫານ ເປັນເລຂາຄະນະບໍລິຫານງານພັກກະຊວງການເງິນ, ສະຫາຍ ນາງ ພອນວັນ ອຸທະວົງ ເປັນຮອງເລຂາຄະນະບໍລິຫານງານພັກ, ສະຫາຍ ພູວົງ ກິດຕະວົງ ເປັນຄະນະປະຈຳພັກ, ສະຫາຍ ສຸລິວັດ ສຸວັນນະຈຸມຄຳ ເປັນກຳມະການຄະນະພັກ, ສະຫາຍ ນາງ ເພັດສະໝອນ ສອນ, ສະຫາຍ ອຸບັນ ສຸພິດາ, ສະຫາຍ ພູເຂົາຄຳ ວັນນະວົງໄຊ, ສະຫາຍ ວົງຄຳແຫງ ວົງທະຈັກ, ສະຫາຍ ອຸຕະແກ້ວ ແກ້ວດົງສິນ ເປັນກຳມະການຄະນະພັກ. ກະຊວງການເງິນໃໝ່ປະກອບມີ 17 ກົມ ແລະ ທຽບເທົ່າສູນສະຖິຕິແຫ່ງຊາດ ມີສອງກົມຂຶ້ນກັບ ແລະ ສະຖາບັນການເງິນການບັນຊີ ມີສອງຫົວໜ່ວຍວິຊາການຂັ້ນສອງ ແລະ ປະກາດແຕ່ງຕັ້ງຫົວໜ້າກົມ ເຊິ່ງມີລາຍລະອຽດດັ່ງລຸ່ມນີ້. ສະຫາຍ ສົມຈິດ ຄຳມຸງຄຸນ ເປັນຫົວໜ້າຫ້ອງການກະຊວງການເງິນ, ສະຫາຍ ອຸບັນ ສຸພິດາ ເປັນຫົວໜ້າກົມຈັດຕັ້ງ ແລະ ພະນັກງານກະຊວງການເງິນ, ສະຫາຍ ຂັນຄຳ ໄຊຍະວົງ ເປັນຮັກສາການຫົວໜ້າກົມກວດກາລັດ, ສະຫາຍ ໜູເຊີຍ ພົມສີຈັນ ເປັນຫົວໜ້າກົມງົບປະມານແຫ່ງລັດ, ສະຫາຍ ສິດທິໂລດ ລາຊະພົນ ເປັນຫົວໜ້າກົມນະໂຍບາຍເສດຖະກິດ ແລະ ການເງິນ, ສະຫາຍ ສີຈັນທາ ທຳມະວົງ ເປັນຮັກສາການຫົວໜ້າກົມແຜນການ, ສະຫາຍ ອຸຕະແກ້ວ ແກ້ວດົງສິນ ເປັນຫົວໜ້າກົມປະເມີນຜົນ ແລະ ການຈັດຊື້ຈັດຈ້າງ, ສະຫາຍ ວົງຄຳແຫງ ວົງທະຈັກ ເປັນຫົວໜ້າກົມຮ່ວມມື ແລະ ການເງິນສາກົນ, ສະຫາຍ ບຸນປະເສີດ ສີກຸນລະບຸດ ເປັນຫົວໜ້າກົມສ່ວຍສາອາກອນ, ສະຫາຍ ພູເຂົາຄຳ ວັນນະວົງໄຊ ເປັນຫົວໜ້າກົມພາສີ, ສະຫາຍ ນາງ ຍອດແພງສົມບັດ ເປັນຫົວໜ້າຄັງເງິນແຫ່ງລັດ, ສະຫາຍ ທຳມະໂລດ ລາຊະພົນ ເປັນຫົວໜ້າກົມຄຸ້ມຄອງຊັບສິນແຫ່ງລັດ, ສະຫາຍ ໄພທູນ ທ່ຽງລະໄມ ເປັນຫົວໜ້າກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ, ສະຫາຍ ວິເລດ ກິນນະວົງ ເປັນຫົວໜ້າກົມຄຸ້ມຄອງໜີ້ສິນສາທາລະນະ, ສະຫາຍ ອຸດອນ ທຳມະວົງສາ ເປັນຮັກສາການຫົວໜ້າກົມຄຸ້ມຄອງການບັນຊີ, ສະຫາຍ ວິໄລທອງ ສຸດທາວິໄລ ເປັນຫົວໜ້າກົມເຕັກໂນໂລຊີຂໍ້ມູນຂ່າວສານການເງິນ, ສະຫາຍ ຟອງສີສຸພັນ ພົມມະວົງ ເປັນຫົວໜ້າສະຖາບັນເສດຖະກິດການເງິນ ແລະ ມີຫົວໜ່ວຍສະຖາບັນຂັ້ນສອງຂຶ້ນກັບ ຄືສະຖາບັນເສດຖະກິດການເງິນສາຂາພາກເໜືອ ແລະ ສະຖາບັນເສດຖະກິດການເງິນສາຂາພາກໃຕ້. ສະຫາຍ ຫຼຽນທອງ ສຸພານີ ເປັນຮັກສາການຫົວໜ້າກົມສະຖິຕິເສດຖະກິດ ແລະ ສັງຄົມ, ສະຫາຍ ວິໄຊ ສັນຕິວົງ ເປັນຫົວໜ້າກົມສະຖິຕິສິ່ງແວດລ້ອມ ແລະ ຄວາມໝັ້ນຄົງ. ສຳລັບກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ ແມ່ນເຫັນດີໃຫ້ໂອນວຽກຄຸ້ມຄອງວິສາຫະກິດລັດລົງທຶນທີ່ກ່ຽວກັບສິດໜ້າທີ່ຂອງຄະນະປະຕິຮູບວິສາຫະກິດ ໄປຂຶ້ນກັບຄະນະປະຕິຮູບວິສາຫະກິດ ພ້ອມດ້ວຍພະນັກງານທີ່ກ່ຽວຂ້ອງຈຳນວນໜຶ່ງ. ໂອກາດນີ້ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ ໄດ້ມີຄຳເຫັນວ່າ ການປະກາດການຈັດຕັ້ງໃນຄັ້ງນີ້ ແມ່ນອີງໃສ່ທິດຊີ້ນຳຂອງກົມການເມືອງ ພາຍຫຼັງທີ່ມີການປັບປຸງນີ້ແລ້ວ ສະເໜີໃຫ້ຄະນະພັກ, ຄະນະນຳ ສືບຕໍ່ເປັນເຈົ້າການນຳພາແນວຄິດໃຫ້ແກ່ສະມາຊິກພັກ, ພະນັກງານ ໃຫ້ມີຄວາມຮັບຮູ້ຢ່າງເລິກເຊິ່ງ, ມີອຸດົມການໜຽວແໜ້ນທີ່ສຸດ, ແຕ່ໃນນັ້ນຕ້ອງໄດ້ສ້າງຄວາມເປັນເອກະພາບ ເພື່ອໃຫ້ມີຄວາມເປັນເອກະພາບຢູ່ໃນອຸດົມການ, ສ້າງຄວາມເອກະພາບຢູ່ໃນຄະນະພັກກະຊວງ, ເອກະພາບກັບຂັ້ນເທິງ, ເອກະພາບກັບການຈັດຕັ້ງ, ເຕົ້າໂຮມຄວາມສາມັກຄີໃນລະບຽບຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ. ພ້ອມນີ້ ຄະນະພັກຄະນະນຳກະຊວງ ໃຫ້ເອົາໃຈໃສ່ປຶກສາຫາລື, ມີການແບ່ງຄວາມຮັບຜິດຊອບຢ່າງຈະແຈ້ງ. ຫຼັງຈາກນັ້ນກໍໃຫ້ບັນດາສະຫາຍສືບຕໍ່ປັບປຸງການຈັດຕັ້ງຢູ່ຂັ້ນທ້ອງຖິ່ນໃຫ້ສຳເລັດໂດຍໄວ, ເພື່ອເຮັດໃຫ້ຖັນແຖວສະມາຊິກພັກ, ພະນັກງານ ມີຄວາມເຊື່ອໝັ້ນອຸ່ນອຽງຕໍ່ພັກ ແລະ ລັດຖະບານ.